ຄລິບນີ້ເຮົາກໍຊິມາປ່ຽນປຸ່ມສະວິດປິດເປີດຂອງ Vivo Y12 ນັບແຕ່ 11 12 15 17 ຕົວນີ້ເນາະ ຈະປ່ຽນນຳກັນໄດ້ເລີຍເນາະ. ຕົວນີ້ຄືປຸ່ມມັນບີບບໍ່ໄດ້ເນາະ. ມາສາກເບິ່ງເນາະ ສາກເບິ່ງກໍຄືມັນຊິບີບບໍ່ໄດ້ນີ້ເນາະ. ນີ້ມັນຈະຂຶ້ນກາສາຍສາກຊື່ໆເນາະ. ຖອດເລີຍເນາະ ມາເລີ່ມກັນເລີຍບາດນີ້. ມາເລີ່ມກັນກໍໃຫ້ເຮົາແກະເຄື່ອງເລີຍເນາະ. ລຳດັບທຳອິດໃຫ້ແກະເຄື່ອງເລີຍເນາະ. ຕົວນີ້ຈະເຮັດໃຫ້ເບິ່ງແບບລຽວໆເລີຍເນາະ. ເອົາຈິ້ມອອກຈັ່ງຊີ້ເນາະ ປະມານນີ້. ໂອ້ ອັນນີ້ຄືເຫຼັກຈິ້ມມັນຕັນແລ້ວເນາະ ເຫຼັກຈິ້ມມັນຕັນ. ໃຫ້ເຮົາຫາເຫຼັກແຫຼມໆມາງັດຈັ່ງຊີ້ເນາະ ເພາະວ່າເຫຼັກໝ່ອງຈິ້ມຊິມມັນຕັນ. ຫຼັງຈາກນັ້ນໃຫ້ເຮົາຈິ້ມໝ່ອງນີ້ເນາະ ແລ້ວຮູດໄປເນາະ. ນີ້ຮູດໄປປະມານນີ້ເນາະ. ນີ້ ໂອ້ ຊູມຂາກ້ອງໄປແຮງກ່ອນ ນີ້ເນາະ. ຫຼັງຈາກນີ້ໃຫ້ງັດແຜ່ນສະແກນຂຶ້ນເນາະ. ຫຼັງຈາກນັ້ນໃຫ້ຄາຍນັອດທາງເທິງນີ້ເນາະ. ອ້າວ ເລີ່ມກັນເລີຍເນາະ. ຕົວນີ້ແບບງ່າຍໆເນາະ. ໂອ້ ກະລະບິດບໍ່ຖືກເນາະ. ງ່າຍໆເນາະ ພຽງແຕ່ເຮົາມີແຜ່ນສະວິດປິດເປີດເນາະ. ດຽວຊິແປະລິງໃຫ້ເນາະ ຖ້າວ່າຜູ້ໃດຢາກປ່ຽນເອງກະສາມາດປ່ຽນໄດ້ເລີຍ ຂໍແຕ່ມີໄຂຄວງເນາະ. ໄຂຄວງນະ ຊື້ກະໄດ້ເນາະ ຊື້ຕາມຮ້ານໂຕທຳມະດາກະໄຂໄດ້ແລ້ວເນາະ. ທີ່ສຳຄັນຄືມີແຜ່ນສະວິດມັນເນາະ ນີ້ເນາະ. ຫຼັງຈາກນັ້ນໃຫ້ມາງັດຕົວນີ້ຂຶ້ນເນາະ ງັດຕົວນີ້ ແຕ່ວ່າອັນນີ້ບໍ່ທັນໄດ້ງັດຊ້ຳ ມັນອອກກ່ອນແລ້ວເນາະ. ຫຼັງຈາກນັ້ນກໍມາງັດຕົວນີ້ ງັດແຜ່ນຕົວນີ້ເນາະ ແຜ່ນສະວິດປິດເປີດນີ້. ຫຼັງຈາກນັ້ນສິ່ງທີ່ເຮົາຊິເອົາມາກໍຄືຕົວໃໝ່ເນາະ ເຮົາຊື້ມາລຽບຮ້ອຍແລ້ວເນາະ. ດຽວຊິແປະລິງໃຫ້ໄປຊື້ເນາະ ວ່າຊື້ຢູ່ໃສເນາະ ໄປຊື້ໄດ້ຕາມລິງເນາະ ເນາະ. ຊິປະມານນີ້ ບໍ່ແພງດອກເນາະ ປະມານ 100 ກວ່າບາດນີ້ແຫຼະ. ມັນອີງຕາມມີຕົວຖືກຕົວແພງເນາະ ຕົວນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາໃສ່ລອງເບິ່ງເລີຍເນາະ. ຕົວນີ້ໃຫ້ງັດອອກເລີຍເນາະ ງັດອອກເລີຍຕົວນີ້. ເຫັນຢູ່ບໍ່ລະ? ເຫັນຢູ່ເນາະ ເນາະ. ເບິ່ງໄວ້ເປັນແນວທາງເນາະ ຖ້າວ່າຜູ້ໃດມີແຜນການຄິດຊິປ່ຽນເນາະ ຫຼືວ່າໂທລະສັບບີບບໍ່ໄດ້ເນາະ ກໍລອງມາເບິ່ງເບິ່ງເນາະ. ບາງທີຄລິບນີ້ອາດຈະຕອບໂຈດເນາະ. ຫຼັງຈາກເຮົາໃສ່ນິບໃສ່ແລ້ວກໍເປີດເຄື່ອງເບິ່ງເນາະ. ໂອ້ ລືມເນາະ ເອົາແບັດສົບໃສ່ເນາະ ລືມສົບແບັດ ເປີດມັນກໍບໍ່ຂຶ້ນແລ້ວ ກໍລືມສົບແບັດເນາະ. ເອົາໄປຕໍ່ເລີຍເນາະ ຫຍິບຂຶ້ນເນາະ ປັບ ນີ້ເນາະ ຈະຂຶ້ນ. ຫຼັງຈາກມັນຂຶ້ນມາແບບນີ້ ເພື່ອບໍ່ເປັນການເສຍເວລາເນາະ ເຮົາຊິປະກອບເລີຍເນາະ ປະກອບເລີຍເນາະ ເພື່ອບໍ່ຫຍຸ້ງຍາກ ບໍ່ຕ້ອງລໍຖ້າເຄື່ອງຂຶ້ນເນາະ. ເຄື່ອງຂຶ້ນມາກໍປະກອບຮຽບຮ້ອຍເລີຍເນາະ. ດຽວຈັກໜ້ອຍຈຶ່ງກົດໃຫ້ເບິ່ງເນາະ. ວິທີປ່ຽນກໍບໍ່ໄດ້ຍາກເນາະ ຕົວນີ້ເນາະ ງ່າຍໆ ຂໍແຕ່ມີໄຂຄວງກັບປຸ່ມສະວິດປິດເປີດ ຫຼືວ່າເຂົາເອີ້ນວ່າແຜ່ນສະວິດປິດເປີດເນາະ. ເພີ່ມສຽງລົດສຽງມັນຈະຢູ່ນຳກັນເລີຍເນາະ ຕົວນີ້ກໍບໍ່ຫຍຸ້ງຍາກປານໃດ ເພາະວ່າແກະກໍແກະເຕີກດຽວ ບໍ່ໄດ້ໃສ່ກາວຕິດອີ່ຫຍັງເນາະ. ແກະອອກມາກໍສາມາດປ່ຽນໄດ້ເລີຍເນາະ. ຕົວນີ້ໃຊ້ງົບໜ້ອຍເນາະ. ຖ້າວ່າໄປປ່ຽນທີ່ຮ້ານນີ້ບໍ່ຈັກເຂົາເອົາເທົ່າໃດເນາະ ຈັກເຂົາຊິເອົາເທົ່າໃດ ນີ້ເຮົາກໍບໍ່ຮູ້ຄືກັນເນາະ. ແຕ່ວ່າທີ່ເຮົາປ່ຽນນີ້ໃຊ້ງົບຫຼັກຮ້ອຍເນາະ ບໍ່ຮອດຫຼັກພັນເນາະ. ນີ້ມັນຈະຂຶ້ນມາແບບນີ້ເນາະ. ຕົວນີ້ມັນບໍ່ຢູ່ເນາະ ໃຫ້ເຮົາຕິດກາວເລີຍເນາະ ເອົາກາວມາລີດໃສ່ເລີຍເນາະ ກາວມາລີດໃສ່ ຫຼັງຈາກນັ້ນກໍບີບໄວ້ເນາະ. ຕົວນີ້ເຫັນເພດຸເນາະ ເຄື່ອງຂອງລູກຄ້າໃຊ້ຫຼາຍປີເລີຍ ມັນອາດຈະເສຍໄດ້ງ່າຍເນາະ. ຕົວນີ້ມີແຕ່ລໍເນາະ ລໍເຄື່ອງຂຶ້ນເນາະ ຄືດົນແທ້ເຄື່ອງຂຶ້ນນີ້ເນາະ. ເອົາ ລໍຕໍ່ໄປກ່ອນເນາະ. ເຮົາຖ້າດົນພໍສົມຄວນເນາະ ເຄື່ອງກໍຂຶ້ນມາລຽບຮ້ອຍເນາະ. ຕົວນີ້ເຄື່ອງຂຶ້ນມາ ດຽວເຮົາຊິເອົາແສງຈໍຂຶ້ນໃຫ້ເບິ່ງເນາະ. ນີ້ເນາະ ແສງຈໍມັນຕ່ຳໂພດເນາະ ກໍເລີຍມັນອາດຊິບໍ່ເຫັນເນາະ. ແລ້ວກໍລອງມາບີບເບິ່ງເນາະ ກໍຖືວ່າໄດ້ປົກກະຕິ. ຫຼັງຈາກນັ້ນແລ້ວກໍປະກອບເຄື່ອງເຂົ້າເລີຍເນາະ ປະກອບເຂົ້າເລີຍຕົວນີ້ເນາະ ປະກອບເຂົ້າເລີຍເນາະ. ຕົວນີ້ໃຫ້ເອົາຂ້າງນີ້ລົງກ່ອນເນາະ ນີ້ເນາະ ເບິ່ງຈາກປຸ່ມມັນນີ້ເນາະ ນີ້ເນາະ ນີ້ເນາະ. ຫຼັງຈາກນັ້ນໃຫ້ບີບເຂົ້າເລີຍເນາະ ຊິປະມານນີ້ແຫຼະ ປະມານນີ້ ນີ້ເນາະ ບີບເບິ່ງກໍໄດ້ປົກກະຕິເນາະ. ໂອເຄ ຫຼັງຈາກນັ້ນແລ້ວກໍໃສ່ຊິມຕໍ່ໄປເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບໄປດ້ວຍກໍສາມາດຄອມເມັນກັນເຂົ້າມາໄດ້. ຖ້າວ່າມີເຄື່ອງແບບນີ້ເຮົາກໍຊິທະຍອຍເຮັດໃຫ້ເບິ່ງເນາະ.